ມື້ນີ້ເນາະ ສາວນິດກະມີໂອກາດມາກາບໄຫວ້ພະອາຈານຢູ່ທີ່ວັດປ່າໂນນມີໄຊ. ມື້ນີ້ນະ ສາວນິດຕັ້ງໃຈເນາະວ່າຢາກມາທຳບຸນແຫຼະວ່າຊັ້ນຊະ ທຳບຸນເພື່ອເປັນສະພານບຸນໃຫ້ FC ທາງຝັ່ງໄທນຳເນາະ. ແລ້ວກະສາວນິດເພິ່ນຢາກຮູ້ເນາະວ່າວັດປ່າບ້ານໂນນມີໄຊນີ້ ສ້າງຕັ້ງຂຶ້ນດົນແລ້ວບໍ່? ສ້າງຕັ້ງຂຶ້ນໃນປີໃດ? ອີ່ຫຍັງດົນແລ້ວບໍ່? ສ້າງມາຈັກປີແລ້ວ? ເພື່ອວ່າ FC ຂອງນິດຢາກຮູ້ ຂອງແມ່ອອກນິດຢາກຮູ້. ໂດຍ ຂໍຈະເລີນພອນທາງອອກຕົນຍາດໂຍມທຸກທ່ານທຸກຄົນທີ່ຮັບຊົມຄລິບນີ້ຂອງແມ່ອອກນິດ. ເພິ່ນກະເປັນສະພານບຸນໃຫ້ແກ່ອອກຕົນຍາດໂຍມ ຫຼືວ່າເປັນກະບອກສຽງກະວ່າໄດ້ເນາະ ໃນການທີ່ຊັກຊວນອອກຕົນຍາດໂຍມທັງຝັ່ງໄທ ແລະ ຝັ່ງລາວຂອງພວກເຮົາ ໄດ້ມາທຳບຸນໃນວັດ. ອັນນີ້ກະອາດຕະມາພາບພະອາຈານສິນໄຊ ຈັນທະຄັບ ເຊິ່ງເປັນຜູ້ຮັກສາການເຈົ້າອາວາດວັດປ່າສຸກສະຫວັນວະນາລາມ ບ້ານໂນນມີໄຊແຫ່ງນີ້. ດັ່ງນັ້ນກະຂ້ານ້ອຍອາດຕະມາພາບກະຢາກເວົ້າປະຫວັດຕົວຫຍໍ້ຈັກເລັກຈັກນ້ອຍ ກະຄືຄວາມເປັນມາ ແລະ ຄວາມເປັນໄປຂອງວັດນີ້ກະ ວັດແຫ່ງນີ້ກະສ້າງຂຶ້ນໃນປີ 2017 ເຊິ່ງວັດແຫ່ງນີ້ກະນຳພາສ້າງໂດຍພະອາຈານສຸດສາຄອນ ສິນເທບພະໄກສອນ ເຊິ່ງເປັນຜູ້ນຳພາອອກຕົນຍາດໂຍມ ພາເຮັດພາທຳພາສ້າງວັດແຫ່ງນີ້ເກີດຂຶ້ນແຕ່ເລີ່ມແຕ່ປີ 2017 ຈົນຮອດປັດຈຸບັນ ຈົນຮອດປັດຈຸບັນ. ດັ່ງນັ້ນກະ ຄວາມແຕ່ຄາວນັ້ນຫັ້ນກະມີພະສອງອົງ ກະມີພະອາຈານສົມສຸກ ແລະ ພະອາຈານສຸກສາຄອນ. ຕອນນັ້ນອາດຕະມາເອງກະເປັນສາມະເນນ ພ້ອມດ້ວຍກະສາມະເນນຂຽວ ກະໄດ້ມາເຮັດມາສ້າງ ມາລິເລີ່ມ ຫຼືວ່າເປັນຍຸກໄພໂອເນຍ ຍຸກບຸກເບີກ. ກະການພັດທະນາວັດວາກະກ້າວຂຶ້ນມາໂດຍລຳດັບ ໂດຍລຳດັບ ໂດຍລຳດັບ ຈົນເຖິງປັດຈຸບັນນີ້ ກະການພັດທະນາກະຍັງບໍ່ຢຸດບໍ່ຢັ້ງ ກວ່າຈະສົມບູນ ກວ່າຈະສຳເລັດໄປ ບໍ່ຈະເປັນທາງດ້ານສາສະໜາສະຖານກໍດີ ບໍ່ຈະເປັນທາງດ້ານສາສະໜາບຸກຄົນກໍດີ ກະວັດແຫ່ງນີ້ກະພັດທະນາຢູ່ເລື້ອຍໆ. ໃນປັດຈຸບັນນີ້ກະມີພະຢູ່ນຳກັນສາມອົງ ສາມະເນນເຮົາກະມີຢູ່ຫົກອົງ. ປັດຈຸບັນນີ້ກະມີພະທີ່ເປັນນັກຮຽນກະໜຶ່ງອົງ ແລ້ວກະສາມະເນນທີ່ເປັນນັກຮຽນກະເຈັດອົງ. ປັດຈຸບັນກະໄປໂຮງຮຽນປົກກະຕິ. ດັ່ງນັ້ນກະຖືວ່າວັດນີ້ກະອາດຈະບໍ່ແມ່ນວັດປ່າໂດຍຕົງ ແລະ ອາດຈະບໍ່ໄດ້ເປັນວັດບ້ານໂດຍຕົງ ກະຂໍ້ພຶດປະຕິບັດກະເອົາທັງສອງຢ່າງ ທັງຄັນທະທຸລະ ແລະກະວິປັດສະນາທຸລະ. ດ້ານການສຶກສາຮຽນກະເອົາ, ດ້ານການປະພຶດປະຕິບັດທຳກະເອົາ. ດັ່ງນັ້ນວັດແຫ່ງນີ້ກະປັດຈຸບັນນີ້ກະມີການກໍ່ສ້າງສາລາໂຮງທຳ, ສາລາໂຮງທຳກະສ້າງມາໄດ້ແລ້ວອີກ 20 ເປີເຊັນ, ສ້າງມາໄດ້ 20 ເປີເຊັນ ກະໄດ້ຖອກເສົາເທຄານກະເປັນທີ່ຮຽບຮ້ອຍ. ຖອກເສົາເປັນທີ່ຮຽບຮ້ອຍ ກະມູນລະຄ່າໃນການສ້າງໄປກະ 500 ປາຍກວ່າລ້ານ. ປັດຈຸບັນນີ້ກະກຳລັງກໍ່ສ້າງ ຍັງບໍ່ທັນສຳເລັດ. ດັ່ງນັ້ນກະຄວາມເປັນໄປຄວາມເປັນມາກະຄືຈັ່ງຊັ້ນ. ກະຄວາມຫຍຸ້ງຍາກໃນການກໍ່ສ້າງວັດແຫ່ງນີ້ກະ ແຕ່ຄາວສ້າງວັດມາໃໝ່ໆ ທຳອິດກະຄວາມຫຍຸ້ງຍາກຫຼາຍ ໂດຍສະເພາະກະຄືຖະໜົນຫົນທາງໃນການສັນຈອນໄປມາ ເນື່ອງຈາກວ່າວັດສະຖານທີ່ແຫ່ງນີ້ກະຕັ້ງຢູ່ຕີນພູ ກະຫ່າງໄກຈາກເທດສະບານເມືອງກະປະມານ 1 ກິໂລ. ອັນນັ້ນກະຫຍຸ້ງຍາກໃນການສັນຈອນໄປມາຫາສູ່. ສ່ວນການຄ້ຳພາພາແບກຂອງອອກຕົນຍາດໂຍມກະຖືວ່າກະຄ່ອນຂ້າງຈະອຸດົມສົມບູນດີຢູ່, ຄ່ອນຂ້າງຈະອຸດົມສົມບູນດີຢູ່. ແຕ່ໃນຊ່ວງໄລຍະນີ້ກະເປັນຊ່ວງໄລຍະຝົນ ກະອາດຈະພົບຄວາມຫຍຸ້ງຍາກໃນການອຸປະຖຳຄ້ຳຊູຂອງອອກຕົນຍາດໂຍມ. ແຕ່ພ້ອມກັນນັ້ນກະອອກຕົນຍາດໂຍມກະບໍ່ໄດ້ ອັນນັ້ນນະ ເສື່ອມຖອຍໃນການອຸປະຖຳຄ້ຳຊູວັດວາພຸດທະສາສະໜາໃຫ້ເປັນໄປໃຫ້ດ້ວຍດີ. ອັນນັ້ນກະ ນີ້ຄືປະຫວັດຫຍໍ້ໃນເບື້ອງຕົ້ນ. ໂດຍ ແລ້ວຄືສາລາໂຮງທຳນີ້ເນາະ ສ້າງດຽວນີ້ຫັ້ນ ທາງວັດບ້ານສາວນິດແມ່ນສ້າງສາລາໂຮງທຳຂຶ້ນມາໃໝ່ເດີ FC ທຸກຄົນເອີຍ. ຖ້າວ່າ FC ທ່ານໃດເນາະ ມີຈິດໃຈໃສສັດທາ ກະຢາກໃຫ້ພະອາຈານເພິ່ນເຊື່ອມ ເຊື່ອຈັ່ງໃດ ແຜ່ບຸນ ແຜ່ບຸນແຜ່ກຸສົນນຳກັນເນາະ ເພື່ອວ່າ FC ທ່ານໃດມີຈິດໃຈໃສສັດທາເນາະ ຢາກຮ່ວມເຮັດບຸນ ຂໍໃຊ້ ພື້ນທີ່ໃນສ່ວນນີ້ ກໍຂໍແຈ້ງປ່າວກ່າວກຸສົນເຖິງ ໂດຍ ອອກຕົນຍາດໂຍມ ຜູ້ພັກໃຝ່ໃນຄຸນງາມຄວາມດີ ຜູ້ສົນໃຈໃນການສັ່ງສົມບຸນຍາບາລະມີ ກໍມາຮ່ວມສ້າງນ້ຳທຳບຸນນຳພວກເຮົາໄດ້. ເພາະວ່າປັດຈຸບັນນີ້ວັດຂອງພວກເຮົາກໍກຳລັງສ້າງສາລາໂຮງທຳ ກໍເພື່ອໃຫ້ອອກເປັນສະຖານທີ່ໃຫ້ອອກຕົນຍາດໂຍມໄດ້ບຳເພັນປະໂຫຍດ ບຳເພັນບຸນ ມີການໄຫວ້ພະສວດມົນ ມີການເດີນຈົງກົມ ນັ່ງສະມາທິ ດັ່ງນີ້ເປັນຕົ້ນ. ດັ່ງນັ້ນຍາດໂຍມທ່ານໃດຢາກມາຮ່ວມສ້າງນ້ຳທຳບຸນກະຈະເລີນພອນໄດ້ ດັ່ງມີປະຕິປະທາຂອງພະເດດພະຄຸນພໍ່ທ່ານໃຫຍ່ມະຫາງອນ ເຊິ່ງເປັນປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 5 ຖ້າຈຳບໍ່ໄດ້ ຖ້າຈຳຕົວເລກຜິດກໍຂໍອະໄພ ແຕ່ເພິ່ນກໍໄດ້ລ່ວງລັບດັບຂັນໄປແລ້ວ. ເພິ່ນກໍຖ້າເປັນຄະຕິທຳໄວ້ວ່າ ຂຸດນ້ຳບໍ່ ກໍ່ສາລາ ສ້າງມາຄາໄຕ່ເຕົ້າ ປານເບົາຫຼໍ່ຫຼອມຄົນ ສ້າງກຸສົນປົວພະຍາດ ສ້າງນັກປາດ ສອນສິນສອນທຳນີ້ ໄດ້ກຸສົນໄດ້ບຸນຫຼາຍ. ກໍຄືຂຸດນ້ຳບໍ່ ກໍຄືຂຸດນ້ຳບໍ່ ກໍຄືໃນຍຸກປັດຈຸບັນນີ້ອາດຈະເປັນການເຈາະນ້ຳບາດານກໍດີເນາະ. ໃນຍຸກປັດຈຸບັນກໍເຈາະໃນສະຖານທີ່ທີ່ມັນກັນດານ ທີ່ນ້ຳປະປາໄປບໍ່ເຖິງ ກໍເຈາະກໍໄດ້ອານິສົງຫຼາຍ ເພາະວ່າເນື່ອງຈາກວ່ານ້ຳທີ່ເຮົາເຈາະຂຶ້ນມາກໍເຮັດໃຫ້ຄົນເຮົາໄດ້ນິຍົມຊົມໃຊ້ໃນຊີວິດປະຈຳວັນ ກໍຈຶ່ງໄດ້ຜະລາອານິສົງຫຼາຍ ກໍຄືຂຸດໃນທີ່ກັນດານ ຂຸດນ້ຳບໍ່ ແລ້ວກໍ່ສາລາ ສາລາກໍຄື ກໍສາລາໂຮງທຳນີ້ນະ ສາລາກໍຄືສາລາໂຮງທຳ ຂຸດນ້ຳບໍ່ ກໍ່ສາລາ ກໍສາລານີ້ກໍເປັນສະຖານທີ່ບຳເພັນປະໂຫຍດຂອງຊາວພຸດ ກໍບຳເພັນປະໂຫຍດຂອງຊາວພຸດຂອງທຸກໆມື້ ກໍໃຊ້ສາລາແຫ່ງນີ້ກໍເປັນສະຖານທີ່ບຳເພັນປະໂຫຍດ ກໍມີການໃຫ້ທານ ມີການຮັກສາສິນ ມີການຟັງທຳເປັນຕົ້ນຈັ່ງຊີ້ ເພິ່ນຈຶ່ງວ່າໄດ້ຜະລາອານິສົງຫຼາຍ ເປັນຈຸດສູນລວມບ່ອນເຜີຍແຜ່ພຸດທະສາສະໜາກໍວ່າໄດ້. ສ້າງມາຄາໄຕ່ເຕົ້າກໍຄືສ້າງຖະໜົນຫົນທາງໃນທີ່ກັນດານ ການໄປມາຫາສູ່ກໍເຮັດໃຫ້ຄົນສັນຈອນໄປໄດ້ໂດຍສະດວກສະບາຍ ກໍຄືໄດ້ທັງບຸນທັງກາງເວັນທັງກາງຄືນ. ດັ່ງນັ້ນກໍອາດຕະມາພາບກໍຂໍໃຊ້ພື້ນທີ່ສ່ວນນີ້ ກໍຂໍແຈ້ງປ່າວກ່າວກຸສົນເຖິງອອກຕົນຍາດໂຍມ ຜູ້ພັກໃຝ່ໃນຄຸນງາມຄວາມດີ ຜູ້ສົນໃຈໃນການສັ່ງສົມບຸນຍາບາລະມີໄວ້ ກໍຂໍຈະເລີນພອນທຸກທ່ານທຸກຄົນ ຮ່ວມເປັນເຈົ້າພາບເຈົ້າສັດທາໃນການພັດທະນາວັດວາອາຮາມແຫ່ງນີ້ ກໍຕາມແຮງຕາມກຳລັງຕາມສັດທາ ກໍຂໍຈະເລີນພອນ. ໂດຍ ສາທຸເນາະ. ກະ ແລະ ຊາວນິດເອງກະຢາກມາເກັບພາບໂດຍລວມຂອງວັດແດ່ ແລ້ວກະເພື່ອເຜີຍແຜ່ບຸນກຸສົນໃນຄັ້ງນີ້ໃຫ້ FC ທຸກຄົນໄດ້ເບິ່ງໄດ້ຊົມເນາະ. ແລ້ວກະຖ້າວ່າມີ FC ທ່ານໃດມີຈິດໃຈໃສສັດທາ ຢາກຮ່ວມເຮັດບຸນເຮັດກຸສົນນຳ ກະສາມາດທັກແຊັດສ່ວນໂຕຫາຊາວນິດໄດ້ເນາະ ວ່າ ຊາວນິດຢາກເຮັດບຸນນຳ ເປັນຈຳນວນປັດຈຸປັດໄຈເລັກນ້ອຍກໍໄດ້ເນາະ. ຊາວນິດກໍຊິມາເປັນສະພານບຸນໃຫ້ທາງວັດວາອາຮາມທາງບ້ານຊາວນິດອີກ ຄືຢ່າງທີ່ຊາວນິດເວົ້າສູ່ FC ທຸກຄົນໄດ້ເບິ່ງໄດ້ຊົມນຳກັນຫັ້ນແຫຼະເນາະ. ກະຢາກຖາມອີກເລື່ອງໜຶ່ງນະ ກໍຄືໜ້າຝົນຄືແນວນີ້ນະ ມີແມ່ອອກແມ່ຕົ້ນເພິ່ນມາຈັງຫັນ ຫຼືວ່າມາຖວາຍເພນອີ່ຫຍັງນະ ກະແບບວ່າ ກະແບບໃດນະ? ແມ່ນ ຢ້ານວ່າທາງວັດວາອາຮາມຂາດເຂີນ ແບບຄືທາງມັນຍາກໆແດ່ຫັ້ນນະເນາະ ຄືໜ້າຝົນຄືແນວນີ້ ຢ້ານວ່າແມ່ອອກແມ່ຕົ້ນເພິ່ນບໍ່ຄ່ອຍລົງຈັງຫັນບໍ່ ແບບຊີ້ ຢ້ານມັນຫຍຸ້ງຍາກຕໍ່ເພິ່ນ ຫຼືວ່າທາງວັດວາອາຮາມຢ້ານວ່າມີຄວາມຂາດເຂີນທາງດ້ານການສະບຽງອາຫານວ່າຊັ້ນຊະເນາະ ທາງດ້ານສະບຽງອາຫານແບບຊີ້ຫັ້ນນະ ກະແລະວ່າຢາກຖາມເປັນຄວາມຮູ້ໃຫ້ກັບ FC ໝົດທຸກຄົນ ແລ້ວກະເປັນຄວາມຮູ້ໃຫ້ກັບນິດເອງເນາະ. ດັ່ງນັ້ນກະໃນຊ່ວງລະດູຝົນນີ້ເນາະ ໃນຊ່ວງລະດູຝົນກະອາດເຮັດໃຫ້ການສັນຈອນໄປມາຫາສູ່ກັນກະຫຍຸ້ງຍາກ ເນື່ອງຈາກວ່າເສັ້ນທາງຂອງພວກເຮົາກະ ການເຂົ້າມາຫາສູ່ກະອາດຈະມື່ນໃນຊ່ວງລະດູຝົນ ແຕ່ວ່າເປັນບາງມື້ ເປັນບາງໂອກາດກະ ບາງຄັ້ງກະຍາດໂຍມເພິ່ນກະບໍ່ໄດ້ມາ ບາງຄັ້ງກໍບໍ່ໄດ້ມາ ເນື່ອງຈາກວ່າຝົນຕົກຟ້າຮ້ອງກໍມາບໍ່ໄດ້ ມາບໍ່ໄດ້ກໍບໍ່ໄດ້ມາ ກໍພົບຄວາມຫຍຸ້ງຍາກ ທາງເປື້ອນ. ອັນນັ້ນກໍໃນເມື່ອເປັນເຊັ່ນນັ້ນ ຍາດໂຍມເພິ່ນກໍອາດຈະຝາກເປັນອາຫານ ຫຼືວ່າຝາກເປັນປັດໄຈ ໃຫ້ສັງກະລີຕ່າງໆ ກໍໄດ້ລົງຕະຫຼາດ. ອໍ ມີຜູ້ທຳ ກໍຄືມາຊື້ອາຫານ ຊື້ອາຫານ ໃຫ້ທາງ ແມ່ຄົວເພິ່ນໄດ້ເຮັດຄົວໃຫ້ພະເພິ່ນໄດ້ຢູ່ໄດ້ສັນຈັ່ງຊີ້. ອໍ ຖາມວ່າໃນຊ່ວງນີ້ກະຫຍຸ້ງຍາກບໍ່ ໃນການຄ້ຳພາພາແບກ ກະພົບຄວາມຫຍຸ້ງຍາກຫຼາຍ ເນື່ອງຈາກວ່າໃນຊ່ວງນີ້ກໍເປັນຊ່ວງລະດູຝົນ. ແມ່ນ ເພາະວ່າວັດນີ້ກໍເປັນວັດປ່າ ກໍຄືຮູ້ແຫຼະ ກໍເສັ້ນທາງເຂົ້າມາກໍຫຍຸ້ງຍາກ ຍາກເນາະ. ແຕ່ພ້ອມກັນນັ້ນກໍຍາດໂຍມຊາວບ້ານໂນນມີໄຊເພິ່ນກໍຍັງເອົາໃຈໃສ່ຢູ່ ແຕ່ວ່າຖາມວ່າສະດວກບໍ່ ກໍສະດວກ ຖາມວ່າຫຍຸ້ງຍາກບໍ່ ກໍຫຍຸ້ງຍາກ ກໍຄືໃນຊ່ວງລະດູຝົນນີ້ ການໄປມາຫາສູ່ກໍຫຍຸ້ງຍາກ ຫຍຸ້ງຍາກຢູ່ຈັກເລັກຈັກນ້ອຍ. ແຕ່ວ່າ ເພາະວ່າເຫັນບາງຄັ້ງກໍພະອາຈານເພິ່ນໄປບິນທະບາດແລ້ວ ຍ່າງໄປເນາະ ບາງຄັ້ງບໍ່ມີລົດອີ່ຫຍັງກໍໄດ້ຍ່າງໄປບິນທະບາດແຕ່ຍາມເຊົ້າຫັ້ນນະ. ບັດນີ້ບາງມື້ກໍຝົນຕົກ ຄືແບບຊີ້ ທາງກໍເປື້ອນ FC ເອີຍ ກໍບໍ່ຮູ້ວ່າເຫິງປານໃດເນາະ ທາງຈັ່ງຊິສຳເລັດ ຍັງບໍ່ຮູ້ ກໍຊິວ່າຈັ່ງໃດແຫຼະ ກໍອີງຕາມພາກລັດເພິ່ນເນາະ ໂຕນີ້ ເພິ່ນມີຄວາມເປັນໄປເປັນມາແນວໃດ ເພິ່ນກໍຫາກຊິສ້າງ ຊິສ້ອມ ຊິແປງບ້ານເມືອງທາງບ້ານສະໜິດດອກ ຫາກແຕ່ວ່າກໍອີງຕາມເງື່ອນໄຂຂອງເພິ່ນ ຄັນຊິວ່າແລ້ວກໍດີ ກໍນີ້ແຫຼະເນາະ ຄວາມຮູ້ເບື້ອງຕົ້ນ ນິດກໍມາໄຂຂໍ້ມູນເບື້ອງຕົ້ນວ່າ ເພື່ອໃຫ້ FC ທຸກຄົນໄດ້ຮັບຮູ້ກ່ຽວກັບວັດວາອາຮາມບ້ານສະໜິດ ເພາະວ່າບ້ານສະໜິດເນາະ ເປັນວັດສ້າງໃໝ່ ສ້າງມາໄດ້ນີ້ 7-8 ປີແລ້ວເນາະ. 8 ປີ. ແມ່ນ ສ້າງມາໄດ້ 8 ປີແລ້ວເດີ FC ກໍຄືເພິ່ນສ້າງຕັ້ງຕັ້ງແຕ່ປີ 2017 ເນາະ ຈົນປັດຈຸບັນນີ້ກໍ 2025 ແລ້ວ ສ້າງມາໄດ້ 8 ປີແລ້ວ ກະຄວາມຄືບໜ້າກະຍັງຊິຄືບໜ້າໄປເລື້ອຍໆເນາະ ຍັງຊິພັດທະນາໄປເລື້ອຍໆ ແຕ່ວ່າກະເຮັດຕາມງົບປະມານເນາະ ຕາມແຮງກຳລັງສັດທາຂອງອອກຕົນຍາດໂຍມ ຂອງຊາວພຸດບ້ານໂນນມີໄຊ ຫຼືວ່າທຸກໆຫົນແຫ່ງເນາະ ທີ່ວ່າເພິ່ນຊ່ວຍຄ້ຳຈູນ ຊ່ວຍສ້າງສາວັດວາອາຮາມໃນຄັ້ງນີ້ ກະມີແຕ່ດຽວສະໜິດກະຊິຖ່າຍພາບບັນຍາກາດໂດຍລວມເນາະ ວ່າອີກຢ່າງກະມື້ນີ້ກະສະໜິດກັບນ້ອງສາວກະມາລົງຈັງຫັນວັດແດ່ ຕອນນີ້ນ້ອງສາວເພິ່ນກະຍັງແຕ່ງກິນຢູ່ ເພື່ອຈັງຫັນວັດ ເພື່ອຈັ່ງໃດ ຖວາຍເພນເນາະ ຖວາຍເພນໃຫ້ແກ່ວັດ ໃຫ້ແກ່ພະສົງສາມະເນນທຸກອົງເນາະ. ແລ້ວດຽວສະໜິດຊິໄປຖ່າຍບັນຍາກາດໂດຍລວມເດີ FC ບັນຍາກາດໂດຍລວມພີ່ນ້ອງເອີຍ ຝົນຕົກເນາະ ໂອ້ຍ ຝົນຕົກແທ້ຕົກວ່າ ມາກໍແບບວ່າ ຈັກຊິວ່າແນວໃດເນາະ ເຮົາກໍບໍ່ຮູ້ວ່າຝົນຊິຕົກ ເພາະວ່າຕອນສະໜິດມານະ ຝົນມັນບໍ່ຕົກເນາະ ແຕ່ພໍມາຮອດວັດເທົ່ານັ້ນແຫຼະ ກໍຄືອາເລີຍ. ນີ້ເດີ ບັນຍາກາດໂດຍລວມພາຍໃນວັດເນາະ ວັນປົກກະຕິ ອັນນີ້ຄືວັນປົກກະຕິ ຖ້າວ່າເປັນວັນບຸນວັນອັນນັ້ນ ມັນກະຊິຄຶກຄື້ນກວ່ານີ້ເນາະ ກະຊິມີແມ່ອອກແມ່ຕົ້ນ ແມ່ອອກແມ່ຕົ້ນ ຍາດໂຍມເພິ່ນມາທຳບຸນ ມາຖວາຍບຸນຕ່າງໆ. ທາງນັ້ນຊິເປັນເຮືອນຄົວເດີ ທາງນັ້ນຊິເປັນອັນນັ້ນ ໂຮງຄົວຂອງເພິ່ນເນາະ ຂອງທາງວັດວາອາຮາມ. ດຽວສະໜິດຊິພາ FC ທຸກຄົນມາເບິ່ງບັນຍາກາດລອບໆນີ້ເນາະ. ອັນນີ້ກະລົດປະຈຳຕຳແໜ່ງເພິ່ນ ເວລາເພິ່ນອອກບິນທະບາດຍາມເຊົ້າຫັ້ນນະ FC ເວລາເພິ່ນອອກບິນທະບາດຍາມເຊົ້າ ແມ່ນເພິ່ນໃຊ້ລົດຄັນນີ້ເນາະ ເພື່ອອອກໄປບິນທະບາດ ເພາະວ່າເສັ້ນທາງເຂົ້າມາວັດນີ້ກະຂ້ອນຂ້າງວ່າໄກແດ່ເນາະ. ອັນນີ້ກະເພິ່ນກະກຽມອີ່ຫຍັງເກາະ ວ່າຊິເຮັດບຸນຈັກໜ່ອຍນີ້ເດ້ ບຸນກະຖິນເນາະ ເພິ່ນກະກຽມເຄື່ອງມື ເພິ່ນກະກຽມທຸກສິ່ງທຸກຢ່າງໄວ້. ດຽວຊິພາ FC ມາເບິ່ງລອບໆນີ້ອີກເນາະ ແລ້ວກະຊິພາ FC ໄປເບິ່ງສາລາໂຮງທຳນຳເດີ FC ສາລາໂຮງທຳທີ່ວ່າສ້າງໃໝ່ເນາະ. ດຽວສະໜິດກະຊິພາ FC ມາເບິ່ງບັນຍາກາດລວມໆລອບໆ ເພິ່ນຈັດແຕ່ງໄດ້ດີເນາະ ຖືວ່າຈັດແຕ່ງໄດ້ງາມຫຼາຍ. ຕອນນີ້ສະໜິດມາຖ່າຍຄລິບກໍຄືແບບວ່າສູ້ຊີວິດເນາະ ສູ້ຊີວິດ ເພາະວ່າຝົນຕົກເດ້ FC ຝົນຕົກ ຝົນຕົກເນາະ ມາຖ່າຍຄລິບແບບສູ້ຊີວິດກາງຄັນລົມ. ກາງຄັນຮົ່ມເນາະ ກາງຄັນຮົ່ມມາຖ່າຍຄລິບ ເພື່ອ FC ໄດ້ເບິ່ງໄດ້ຊົມບັນຍາກາດອີ່ຫຍັງຕ່າງໆ ພາຍໃນວັດບ້ານໂນນມີໄຊເນາະ. ນີ້ແຫຼະ ເຮັດເພື່ອ FC ເຮັດທຸກຢ່າງເພື່ອ FC. ອັນນີ້ກໍຊິເປັນທາງເຂົ້າວັດເນາະ ທາງເຂົ້າວັດກໍຊິເປັນນີ້ແຫຼະ ເປັນທາງແດງຢູ່ເດີ ເພື່ອຊິຮອດທາງຍ່າງກໍປະມານກິໂລແມັດກວ່າໆເນາະ. ປະມານ 1 ກິໂລແມັດກວ່າໆ ເພື່ອຊິຮອດທາງແດງກໍດີ ກໍໄກເຕີບ. ນີ້ແຫຼະ ເພິ່ນອອກໄປບິນທະບາດແຕ່ລະມື້ນະ ບາງທີລົດຈຳໂບ້ ລົດຕຸກໆຂອງເພິ່ນໃຊ້ບໍ່ໄດ້ ເພິ່ນກໍໄດ້ຍ່າງໄປເນາະ ຕັ້ງແຕ່ວັດໄປຫາທາງລາດຢາງກໍຊິປະມານ 1 ກິໂລແມັດກວ່າໆເນາະ. ນີ້ ອັນນີ້ກໍຝົນຕົກ ທາງກໍຢາກຊິເປື້ອນໆໄປຫັ້ນແຫຼະເນາະ ທາງກໍຢາກຊິມື່ນໆໄປ. ນີ້ກໍເປັນບັນຍາກາດໂດຍລວມຂອງທາງວັດເດີ ດຽວສາວນິດຊິພາ FC ໄປເບິ່ງລອບໆວັດເນາະ. ທາງເຂົ້າເພິ່ນເຮັດແຄນເນາະ ເພິ່ນເຮັດດ້ວຍໄມ້ໄຜ່ ເຮັດແຄນດ້ວຍໄມ້ໄຜ່. ດຽວສາວນິດຊິພາ FC ໄປເບິ່ງສາລາໂຮງທຳເລີຍເນາະ. ນີ້ກໍເປັນພະພຸດທະຮູບເນາະ ຂໍອະນຸຍາດຖ່າຍຄລິບຖ່າຍທຳນຳເດີ. ແຕ່ກໍຂໍໃຫ້ຍອດວິວດີເນາະ ແຕກໝື່ນ ແຕກແສນ ແຕກລ້ານ. ທາງຫຼັງຫັ້ນກໍຊິເປັນພູເດີ FC ເອີຍ ເປັນພູບ້ານສາວນິດເນາະ ເພາະວ່າຍາມຫາເຫັດຫັ້ນກໍ ສາວນິດກໍຊິຂຶ້ນໄປທາງຫຼັງຫັ້ນແຫຼະ ຂຶ້ນໄປເທິງໆພູຫັ້ນແຫຼະເນາະ. ນີ້ແຫຼະເນາະ ບັນຍາກາດໂດຍລວມ. ດຽວສາວນິດຊິພາໄປເບິ່ງບໍລິເວນຕ່າງໆອີກເດີ FC ພາ FC ໄປຍ່າງຊົມວັດເນາະ ວັດປ່າອາຮາມ ວັດປ່າບ້ານໂນນມີໄຊ. ທາງຫຼັງກໍຊິເປັນພູ ເປັນພູຜາປ່າໄມ້. ນີ້ກໍຝົນຕົກເນາະ ສາວນິດກໍສູ້ຊີວິດ ກໍຄືກາງຄັນຮົ່ມ ກາງຄັນຮົ່ມມານຳ. ນີ້ກໍຊິເປັນຫໍກອງເນາະ ຫໍກອງຂອງເພິ່ນ. ນີ້ເດີ ບັນຍາກາດໂດຍລວມພາຍໃນວັດກໍຊິປະມານນີ້ເດີ FC. ນີ້ເນາະ ບັນຍາກາດໂດຍລວມລອບໆວັດນີ້ກໍຊິປະມານນີ້ເດີ FC. ແລ້ວທາງຫຼັງນີ້ກໍຊິເປັນໜອງເນາະ ເປັນໜອງ ໜອງປາ ຫຼືວ່າໜອງບ່ອນທີ່ລອຍກະທົງຂອງເພິ່ນເນາະ. ໂອ້ ມີຮອດກົບໂດດ. ເປັນໜອງບ່ອນທີ່ເພິ່ນເຮັດລອຍກະທົງ ຫຼືວ່າໜອງປາເນາະ. ນີ້ເດີ ນີ້ກໍເປັນໜອງປາຂອງເພິ່ນເນາະ ໜອງປາ ຫຼືວ່າໜອງບ່ອນທີ່ເພິ່ນລອຍກະທົງ. ນ້ຳນີ້ກໍຊິໄຫຼມາຈາກໜ່ວຍພູພຸ້ນແຫຼະ FC ເອີຍ ນ້ຳກໍໄຫຼມາຈາກໜ່ວຍພູ. ນີ້ເນາະ ບັນຍາກາດໂດຍລວມພາຍໃນວັດ. ສະຖານທີ່ນີ້ນະ ກວ້າງຢູ່ເດີ FC ເອີຍ ກວ້າງຢູ່ເນາະ ມີເນື້ອທີ່ທັງໝົດປະມານ 5 ຫາ 6 ເຮັກຕາພຸ້ນແຫຼະເນາະ. ເນື້ອທີ່ຖືວ່າກວ້າງເຕີບ ກວ້າງຂວາງເຕີບເນາະ. ແຕ່ວ່າກະເພິ່ນກະເປັນວັດສ້າງໃໝ່ແດ່ ມັນກະອີງຕາມກຳລັງແຮງຂອງສັດທາອອກຕົນຍາດໂຍມ ທີ່ວ່າເຂົ້າມາສ້າງວັດວາອາຮາມນຳຫັ້ນນະ. ເພິ່ນກະອີງຕາມງົບປະມານຂອງເພິ່ນເນາະ ກະເທົ່າທີ່ເຫັນນີ້ແຫຼະ. ດຽວສາວນິດຊິພາ FC ໄປເບິ່ງສາລາໂຮງທຳເນາະ ສາລາໂຮງທຳທີ່ວ່າເພິ່ນກຳລັງສ້າງໃໝ່ ກະຊິພາ FC ໄປເບິ່ງໄປຊົມບັນຍາກາດທີ່ສາລາໂຮງທຳທີ່ເພິ່ນເຮັດໃໝ່ເລີຍເນາະ. ອ່ະ ດຽວໄປຕາມສາວນິດໄປເລີຍເດີ FC. ຕອນນີ້ນິດກະຍ່າງມາຮອດສາລາໂຮງທຳແລ້ວເນາະ. ສາລາໂຮງທຳວັດປ່າບ້ານໂນນມີໄຊເດີ FC ເອີຍ. ນີ້ແຫຼະເນາະ ເປັນສາລາວັດປ່າທີ່ວ່າເພິ່ນກຳລັງສ້າງໃໝ່. ດຽວສາວນິດຊິພາ FC ມາເບິ່ງບໍລິເວນລອບໆນີ້ເນາະ. ນີ້ເນາະ ສາລາຫົງທຳ ວັດປ່າບ້ານໂນນມີໄຊ ເມືອງລະມາມ ແຂວງເຊກອງເດີ FC ເອີຍ. ອັນນີ້ກະເປັນສາລາຫົງທຳທີ່ວ່າເວົ້າກັນໄວ້ເນາະ ກໍຄືເພິ່ນສ້າງມາໃໝ່ ຕອນນີ້ກຳລັງຢູ່ໄດ້ 20% ເນາະ ເພິ່ນວ່າກຳລັງສ້າງມາໄດ້ 20% ຕາມເພິ່ນເວົ້າເນາະ. ດຽວສະນິດຊິພາ FC ໄປເບິ່ງໄປຊົມໃກ້ໆເນາະ. ບັນຍາກາດທາງຫຼັງກໍຊິເປັນພູເດີ FC ເອີຍ. ເພິ່ນສ້າງຂຶ້ນມານີ້ກໍໃຫຍ່ເຕີບຢູ່ໄດ໋ນີ້ ນີ້ເນາະ. ແລ້ວບັນຍາກາດທາງຫຼັງນີ້ກໍເປັນໜ່ວຍພູເດີ FC ເອີຍ. ຕອນນີ້ຝົນຕົກເນາະ ຝົນຕົກ ແຕ່ສາວນິດກໍສູ້ຊີວິດຈ້າ ບໍ່ເປັນຫຍັງເນາະ ເພື່ອສາວນິດ ແລ້ວກໍເພື່ອວັດວາອາຮາມ ແລ້ວກໍເພື່ອ FC ໝົດທຸກຜູ້ທຸກຄົນເນາະ. ນີ້ເນາະ ບັນຍາກາດຢູ່ເທິງວັດ ວັດນີ້ ສາລາຫົງທຳເນາະ. ບັນຍາກາດຢູ່ເທິງສາລາຫົງທຳກໍກວ້າງຂວາງເຕີບເດີ FC ເອີຍ. ແຕ່ວ່າບໍ່ຮູ້ວ່າຊິສຳເລັດປີໃດເນາະ ອັນນີ້ເຮົາຍັງບໍ່ຮູ້ເດີ. ກະຝາກຕິດຕາມໄປເລື້ອຍໆເນາະ ຝາກຕິດຕາມການຄືບໜ້າຂອງ ກະຝາກ ບໍ່ຮູ້ວ່າຊິສຳເລັດໄປຮອດມື້ໃດເນາະ ບໍ່ຮູ້ວ່າຊິສຳເລັດພາຍໃນວັນເດືອນ ຫຼື ປີໃດເນາະ. ກະຝາກ FC ທຸກຄົນເນາະ ເຂົ້າມາຕິດຕາມການເຄື່ອນໄຫວອີ່ຫຍັງຕ່າງໆເນາະ. ແລ້ວຖ້າວ່າມີການເຄື່ອນໄຫວຫຍັງແບບໃດ ສາວນິດກະຊິມາອັບເດດສູ່ທຸກຄົນໄດ້ຮູ້ນຳກັນເນາະ. ນີ້ແຫຼະບັນຍາກາດໂດຍລວມຂອງສາລາຫົງທຳ ວັດປ່າບ້ານໂນນມີໄຊ ເມືອງລະມາມ ແຂວງເຊກອງ. ເອົ້າ ດຽວສາວນິດຊິເອົາບັນຍາກາດໂດຍລວມອີກເນາະ ແຖວປ່ານານາຊະນິດ ຖ້າວ່າສະຖານທີ່ທີ່ສາວນິດຖ່າຍທຳບໍ່ຄັກບໍ່ແນ່ ຫຼື ແບບໃດ ສາວນິດກະກາບຂໍໂທດຂໍອະໄພມາຍັງ FC ໝົດທຸກຜູ້ທຸກຄົນເນາະ. ຕອນນີ້ກໍຄືແບບວ່າສາວນິດສູ້ຊີວິດແຮງເນາະ ກາງຄັນຮົ່ມມາເພາະວ່າຝົນຕົກນະ FC ນີ້ ຝົນຕົກເນາະ ກະກາງຄັນຮົ່ມມາ ເພື່ອມາຖ່າຍທຳຄລິບໃຫ້ FC ໝົດທຸກຜູ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ສາວນິດພາຊົມແດ່ເດີ. ຝາກ FC ທີ່ເຂົ້າມາໃໝ່ເນາະ ເຂົ້າມາຕິດຕາມ ກົດໄລກົດແຊ ຫຼື ຄອມເມັນເປັນກຳລັງໃຈໃຫ້ສາວນິດແດ່ເນາະ.